ສະບາຍດີ ສະຫວັດດີຈ້າ ສະບາຍດີພໍ່ໆແມ່ໆ FC ທີ່ໜ້າຮັກ. ມື້ນີ້ສາວຈອຍກໍຈະມີເລື່ອງມາເລົ່າໃຫ້ພໍ່ໆແມ່ໆຟັງເນາະພີ່ນ້ອງເນາະ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຈະມີແບບເປັນເລື່ອງເລົ່າພີ່ນ້ອງ ເປັນເລື່ອງເລົ່າຂອງຄອບຄົວຂອງສາວຈອຍນີ້ລະພີ່ນ້ອງເອີຍ. ຕອນນີ້ສາວຈອຍກໍຈະມາເລົ່າສູ່ພໍ່ໆແມ່ໆຟັງວ່າເລື່ອງເລົ່ານັ້ນຈະເລື່ອງອີ່ຫຍັງເນາະພີ່ນ້ອງເນາະ. ກະເລື່ອງຄືສາວຈອຍຊິເລົ່ານີ້ກະຟັງແລ້ວກໍໜ້າຕະຫຼົກເດ້ພີ່ນ້ອງ ຟັງແລ້ວກໍໜ້າຕະຫຼົກ ແລ້ວກໍຟັງແລ້ວກໍແບບມີຄວາມສຸກ ສຳລັບສາວຈອຍນະພີ່ນ້ອງເນາະ. ເພາະ ຊິວ່າຈັ່ງໃດອະ ເພິ່ນເວົ້າວ່າ ເລື່ອງກະມີຢູ່ວ່ານະພີ່ນ້ອງ ເລື່ອງແມ່ນະ ເພິ່ນກໍມາຫາສາວຈອຍເນາະ ເພິ່ນມາຫາສາວຈອຍວ່າ ຕອນເນີ້ຍແມ່ມີເລື່ອງຊິມາລົມກັບລູກວ່າຊັ້ນນາ ມີເລື່ອງຊິມາລົມກັບລູກວ່າຊັ້ນ. ແລ້ວມື້ນີ້ແຫຼະ ສາວຈອຍກໍເລີຍຖາມກັບນະພີ່ນ້ອງວ່າ ແມ່ມີຫຍັງກັບລູກບໍ່? ແລ້ວເພິ່ນລະເວົ້າວ່າ ບໍ່ມີຫຍັງຫຼາຍວ່າຊັ້ນ ມີໜ້ອຍດຽວ ເພິ່ນວ່ານາ ມີໜ້ອຍດຽວ. ແລ້ວສາວຈອຍກໍເລີຍວ່າ ແມ່ ຄຳວ່າໜ້ອຍຂອງແມ່ຫັ້ນ ແມ່ເວົ້າມາເລີຍ ແມ່ມີເລື່ອງຫຍັງກັບລູກ ກໍວ່າຈັ່ງຊີ້ເນາະພີ່ນ້ອງ. ແລ້ວເພິ່ນກໍວ່າ ຕອນເພິ່ນຊິເວົ້ານີ້ ເພິ່ນກໍອຶອະອະນະພີ່ນ້ອງ ເພິ່ນກໍແບບຄືຊິເກງໃຈເຮົາບໍ່ພີ່ນ້ອງ ຫຼືວ່າບໍ່ ເຂົາເອີ້ນວ່າເກງໃຈລູກ ຫຼືວ່າບໍ່ກ້າເວົ້າກັບລູກບໍ ກໍສາວຈອຍກໍບໍ່ຮູ້ຄືກັນເນາະພີ່ນ້ອງ. ກໍເລີຍ ອັນນີ້ກໍຖາມອີກແລ້ວ ແມ່ ແມ່ມີຫຍັງກໍເວົ້າກັບລູກມາກໍໄດ້ ບໍ່ເປັນຫຍັງ. ເພິ່ນກໍເລີຍວ່າ ເລື່ອງທີ່ແມ່ຢາກຂໍລູກອະ ກະຟັງແລ້ວກະຕະຫຼົກເດ້ ເພິ່ນວ່ານະ. ກໍເລີຍວ່າ ເອີ ບໍ່ຕ້ອງອັນນັ້ນດອກແມ່ ອີແມ່ບໍ່ຕ້ອງຄິດຫຍັງຫຼາຍ ແລ້ວກະແມ່ເວົ້າກັບລູກດີໆກໍໄດ້. ແລ້ວເພິ່ນຫັ້ນນະ ຮ້ອຍວັນພັນປີ ພີ່ນ້ອງເອີຍ ຮ້ອຍວັນພັນປີ. ແລ້ວກະຕອນນີ້ແມ່ສາວຈອຍກະອາຍຸ 49 ເກືອບຈະ 50 ເນາະພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ຮອດ 50 ພີ່ນ້ອງ ກະ 49 ຕົ້ນປາຍໆນີ້ພີ່ນ້ອງ 49 ປາຍໆນີ້ແຫຼະ. ແລ້ວບັດນີ້ເນາະ ສາວຈອຍກໍເລີຍຖາມວ່າ ແມ່ຢາກໄດ້ຫຍັງບໍ່? ເພິ່ນລະວ່າ ກັນຫັ້ນນະ ເພິ່ນວ່າໄດ໋ ກັນຫັ້ນນະ ຢາກໄປບຸນ ຢາກໄປບຸນຊ່ວງເຮືອ ຫຼືວ່າໄປບຸນໄຫຼເຮືອໄຟນັ້ນລະພີ່ນ້ອງ. ທີ່ຖ້າເປັນພາກສາວຈອຍກໍຈະເປັນແຂວງຄຳມ່ວນເນາະພີ່ນ້ອງເນາະ ແຂວງຄຳມ່ວນຢູ່ທ່າແຂກນັ້ນລະ. ແລ້ວບັດນີ້ ເພິ່ນລະເວົ້າວ່າ ແມ່ຫັ້ນນະບໍ່ຢາກ ແມ່ຫັ້ນນະບໍ່ຢາກຂັດໃຈລູກ ເພິ່ນວ່າໄດ໋ ແມ່ຫັ້ນບໍ່ຢາກຂັດໃຈລູກ ແຕ່ວ່າແມ່ຫັ້ນຢາກໄປແຮງວ່າຊັ້ນ. ອາຍຸແມ່ກໍສ່ຳນີ້ແລ້ວ ເພິ່ນວ່າຫັ້ນນະ ອາຍຸແມ່ກໍສ່ຳນີ້ແລ້ວ ແລ້ວແມ່ຫັ້ນຢາກໄປ ເພິ່ນວ່າໄດ໋. ແລ້ວສາວຈອຍກໍວ່າ ເອີ ຖ້າແມ່ຢາກໄປ ລູກກໍຊິພາໄປ. ແລ້ວເພິ່ນຖາມກັບເນາະພີ່ນ້ອງ ເພິ່ນຖາມກັບວ່າ ໂຕມີເງິນບໍ່ ເພິ່ນວ່ານະ ໂຕມີເງິນບໍ່? ຄັນໂຕບໍ່ມີເງິນນີ້ ບໍ່ໄປກໍໄດ້ລູກເອີຍ. ກໍເລີຍບອກວ່າ ອ່ະ ພີ່ນ້ອງ ຖ້າສົມມຸດເດ້ ຖ້າສົມມຸດພໍ່ໆແມ່ໆ FC ທີ່ໜ້າຮັກເນາະພີ່ນ້ອງ ແລ້ວເຮົາຊິຕອບແມ່ວ່າຈັ່ງໃດ? ຊິຕອບແມ່ວ່າເຮົາມີເງິນ ຫຼືວ່າເຮົາຕອບແມ່ວ່າເຮົາບໍ່ມີເງິນພີ່ນ້ອງ ຫຼືວ່າຈັ່ງໃດ? ສາວຈອຍກໍເລີຍວ່າ ໄດ້ແມ່ ລູກຊິພາໄປ. ລູກກໍເລີຍຕອບຈັ່ງຊີ້ ແຕ່ຄຳວ່າມີເງິນຫັ້ນບໍ່ໄດ້ຕອບນະພີ່ນ້ອງ ບໍ່ໄດ້ຕອບ. ເພິ່ນກໍຖາມຊ້ຳໆ ຊ້ຳໆ ພີ່ນ້ອງວ່າ ມີເງິນບໍ່ວ່າຊັ້ນ ໂຕກັນຊິພາໂຕ ມີເງິນບໍ່ ໂຕຊິພາແມ່ໄປ ເພິ່ນວ່າ. ກໍເລີຍບອກວ່າ ເອີ ບໍ່ເປັນຫຍັງແມ່ເອີຍ ຖ້າແມ່ຢາກໄປ ລູກກໍໃຫ້ໄປ ເພາະວ່າເນາະພີ່ນ້ອງ ຖ້າວ່າ ຖ້າຊິຕອບວ່າບໍ່ມີເງິນ ເພິ່ນກໍຄິດຫຼາຍແມ່ນບໍ່ພີ່ນ້ອງ? ຄັນຊິຕອບວ່າບໍ່ມີເງິນ ເພິ່ນກໍຄິດຫຼາຍ. ຄັນຊິຕອບວ່າ ໂອ້ ບໍ່ໄປແຫຼະ ເພິ່ນກໍແຮ່ງຄິດເດ້ພີ່ນ້ອງເອີຍ ເພາະວ່າອາຍຸແມ່ສາວຈອຍກໍເລີ່ມຫຼາຍແລ້ວເນາະພີ່ນ້ອງ. ເພິ່ນກໍຢາກໄປເບິ່ງການໄຫຼເຮືອໄຟ ຫຼືວ່າບຸນຊ່ວງເຮືອລະພີ່ນ້ອງ. ເພິ່ນລະວ່າຂໍເນາະ ຂໍວ່າຢາກໄປທາງນະຄອນພະນົມພີ່ນ້ອງເອີຍ, ຢາກໄປທາງປະເທດພື້ນບ້ານ ຫຼືວ່າຢາກໄປທາງປະເທດໄທນັ້ນລະ ປະເທດບ້ານພີ່ເມືອງນ້ອງນະພີ່ນ້ອງເນາະ, ຢາກໄປຂ້າມໄປນະຄອນພະນົມ. ແລ້ວສາວຈ້ອຍກະ ທັງໆທີ່ເນາະພີ່ນ້ອງ ສາວຈ້ອຍເນາະ ກະບໍ່ເຄີຍພາແມ່ໄປ, ກະມີຄັ້ງໜຶ່ງພີ່ນ້ອງໄປຫາໝໍນັ້ນລະ ໄປກວດສຸຂະພາບ ໄປກວດທີ່ແມ່ບໍ່ສະບາຍ ແລ້ວກະຂ້າມໄປນະຄອນພະນົມພີ່ນ້ອງ, ກະໄປແບບໄມ່ມີຄວາມສຸກນະພີ່ນ້ອງເນາະ, ໄປແບບບໍ່ມີຄວາມສຸກ ໄປແບບລາວໄປປົວເຈັບປົວໄຂ້ເດ້. ອັນນີ້ແມ່ເພິ່ນຢາກໄປທ່ຽວໄຫຼເຮືອໄຟນະຄອນພະນົມພີ່ນ້ອງ. ເລື່ອງລາວຂອງແມ່ສາວຈ້ອຍກະ ສາວຈ້ອຍກະເລີຍຮັບປາກນະພີ່ນ້ອງວ່າ ເອີ ໄປວ່າຊັ້ນ, ແຕ່ວ່າກະລໍຕິດຕາມເບິ່ງນະພີ່ນ້ອງ. ອັນນີ້ກະເປັນມື້ວັນທີ 4 ພີ່ນ້ອງ, ວັນທີ 4 ເນາະ, ມື້ນີ້ເປັນວັນທີ 4. ເພິ່ນຂໍສາວຈ້ອຍຫັ້ນຕັ້ງແຕ່ວັນທີ 2 ພຸ້ນລະພີ່ນ້ອງ, ແຕ່ສາວຈ້ອຍກະບໍ່ໄດ້ມາຊີ້ແຈງ ບໍ່ໄດ້ມາເລົ່າສູ່ພໍ່ໆແມ່ໆ FC ຟັງພີ່ນ້ອງ. ແລ້ວຍັງອີກບໍ່ແລ້ວເດ້ພີ່ນ້ອງ, ເພິ່ນເວົ້າວ່າ ຄັນລູກຢາກໃຫ້ລູກຫັ້ນນະພາແມ່ໄປ ແລະແມ່ຊິເຕັ້ນໃຫ້ ແມ່ຊິຟ້ອນໃຫ້ລູກວ່າຊັ້ນ, ໃຫ້ລູກອັດຄລິບວ່າຊັ້ນ. ໂອ້ຍ ພີ່ນ້ອງເອີຍ, ອັນນີ້ມາເວົ້າຂວັນແມ່ພີ່ນ້ອງ. ສາວຈ້ອຍກໍຕ້ອງກາບຂໍໂທດຂໍອະໄພແມ່ຫຼາຍໆເດີຈ້າ. ລູກຄົນນີ້ ເຖິງເຮົາຊິບໍ່ມີເງິນ ເຖິງເຮົາຊິບໍ່ໄດ້ລ່ຳລວຍນະພີ່ນ້ອງ, ກະຄວາມສຸກທີ່ແມ່ ເພາະວ່າແມ່ກະອາຍຸປານນີ້ແລ້ວພີ່ນ້ອງ, ເພິ່ນບໍ່ເຄີຍໄປທ່ຽວ ເພິ່ນບໍ່ເຄີຍໄປທາງໃດພີ່ນ້ອງ. ພໍ່ໆແມ່ໆໜ້າຈະຮູ້ເນາະພີ່ນ້ອງວ່າແມ່ສາວຈ້ອຍ ໜຶ່ງ ເພິ່ນເປັນຄົນຂີ້ອາຍ, ສອງ ເປັນຄົນທີ່ບໍ່ຢາກໄປທາງໃດພີ່ນ້ອງເອີຍ, ເປັນຄົນທີ່ວ່າ ຄັນວ່າເຮົາຊວນໄປນັ້ນໄປນີ້ ເພິ່ນວ່າບໍ່ມີເງິນ ແລະບໍ່ຢາກໄປຫັ້ນນາ ເພິ່ນວ່ານະ. ນີ້ແຫຼະພີ່ນ້ອງ ກະຕ້ອງກາບຂໍໂທດແມ່ຫຼາຍໆເດີ ທີ່ລູກມາຈົ່ມຂວັນແມ່. ນີ້ແຫຼະພີ່ນ້ອງ ມື້ນີ້ກະມີເລື່ອງເລົ່າອີກຢູ່ເດ້ພີ່ນ້ອງ, ແລ້ວເພິ່ນກະມາຕໍ່ເນາະພີ່ນ້ອງເນາະ, ຕໍ່ວ່າ ອັນນີ້ເນາະພີ່ນ້ອງ ສາວຈ້ອຍກະຈະມາຕໍ່ວ່າ ວ່າຖ້າລູກຫັ້ນພາແມ່ໄປນະ ແມ່ຊິເຕັ້ນ ແລ້ວກະໃຫ້ລູກອັດຄລິບວ່າຊັ້ນ, ທັງໆທີ່ແມ່ສາວຈ້ອຍເປັນຄົນຂີ້ອາຍເດ້ພີ່ນ້ອງ, ເພິ່ນກະຍັງເຕັ້ນ ແລະເພິ່ນກະຈະເຕັ້ນກັບຫຼານເພິ່ນພີ່ນ້ອງ. ຖ້າຢາກເຫັນທ່າເຕັ້ນຂອງແມ່ສາວຈ້ອຍນະພີ່ນ້ອງ ກະລໍຕິດຕາມໃນຄລິບນະພີ່ນ້ອງເນາະ, ກະຝາກເປັນກຳລັງໃຈກັນ ຝາກເປັນກຳລັງຈິດກຳລັງໃຈໃຫ້ສາວຈ້ອຍເນາະພີ່ນ້ອງ, ທຳຄລິບຕໍ່ໄປ ແລ້ວກະຈະມີໂມເມັນດີໆ ຈະມີໂມເມັນດີໆກັບຄອບຄົວພີ່ນ້ອງ, ກັບຄອບຄົວສາວຈ້ອຍນະພີ່ນ້ອງ. ຄັ້ງແລກທີ່ແມ່ສາວຈ້ອຍເຕັ້ນອອກຄລິບ ແລ້ວກະຄັ້ງແລກທີ່ແມ່ຂໍໃຫ້ສາວຈ້ອຍພາໄປຫຼິ້ນງານບຸນອອກພັນສາ ຫຼືວ່າງານບຸນໄຫຼເຮືອໄຟທີ່ນະຄອນພະນົມນະພີ່ນ້ອງ. ເພິ່ນນະບໍ່ໄດ້ຢາກໄປແຖວນີ້ນະຈ້າ, ຄັ້ງແລກໃນຊີວິດເພິ່ນຢາກໄປເປີດຫູເປີດຕາທີ່ປະເທດຕ່າງປະເທດເລີຍນະ. ໂອ້ຍ ພີ່ນ້ອງເອີຍ ສາວຈ້ອຍມີຄວາມສຸກ. ກະຄົນໄຫນທີ່ຢາກໃຫ້ສາວຈ້ອຍພາແມ່ໄປກະຄອມເມັນມານະພີ່ນ້ອງ, ຫຼືວ່າຢາກເຫັນແມ່ສາວຈ້ອຍໄປງານບຸນຄັ້ງແລກທີ່ປະເທດໄທ ຈະເປັນໜ້າຕາຈັ່ງໃດພີ່ນ້ອງ, ກະລໍຕິດຕາມເບິ່ງນະພີ່ນ້ອງເນາະ. EP ນີ້ເນາະພີ່ນ້ອງ, ຄລິບນີ້ສາວຈ້ອຍກະຂໍໂຈະກ່ອນພີ່ນ້ອງ, ຍັງບໍ່ທັນໄດ້ຈົບນະ, ຈະມີເລື່ອງເລົ່າໃຫ້ພໍ່ແມ່ພີ່ນ້ອງ. ອັນນີ້ຈະເປັນພາບແມ່ນ້ອງຈ້ອຍເຕັ້ນເນາະພີ່ນ້ອງເນາະ, ກະ FC ຫຼາຍໆທ່ານເນາະພີ່ນ້ອງ, ຖ້າວ່າໄດ້ເບິ່ງຄລິບນີ້ແລ້ວກະຄອມເມັນມາຫາສາວຈ້ອຍນຳເດີຈ້າ, ຝາກເປັນກຳລັງໃຈໃຫ້ສາວຈ້ອຍນຳ. ອັນນີ້ຫຼານກັບແມ່ເຖົ້າພີ່ນ້ອງ ພາໄດ້ເຕັ້ນ ອັນແທ້ເອົາມາຍ້ອນວ່າຢາກໄປບຸນນະຈ໊ະ, ເພິ່ນຢາກໄປບຸນໄຫຼເຮືອໄຟຢູ່ທີ່ນະຄອນພະນົມພີ່ນ້ອງ, ເພິ່ນກະລົງທຶນພາຫຼານເພິ່ນເຕັ້ນ. ອັນນີ້ແຫຼະພີ່ນ້ອງ ຄວາມສຸກເລັກໆນ້ອຍໆ ທີ່ສາວຈ້ອຍມອບໃຫ້ແມ່ນະພີ່ນ້ອງ, ກະຢາກພາແມ່ໄປອີ່ຫຼີ ພີ່ນ້ອງກະຝາກຕິດຕາມສາວຈ້ອຍນຳເດີຈ້າ. ຢາກໃຫ້ແມ່ໄປທ່ຽວ ຢາກໃຫ້ແມ່ໄປເປີດຫູເປີດຕາ, ເພິ່ນກະອາຍຸຫຼາຍແລ້ວເນາະພີ່ນ້ອງເນາະ, ເພິ່ນອາຍສ່ຳໃດເພິ່ນກະຍັງອອກມາເຕັ້ນພີ່ນ້ອງ, ອອກມາເຕັ້ນກັບນ້ອງລິສາ ລູກສາວເຂີຍນາດີເນາະພີ່ນ້ອງ. ນ້ອງເພິ່ນໜ້າຮັກແຮງ ເປັນຕາຮັກເປັນຕາແພງພີ່ນ້ອງເອີຍ. ຫຼານຊາຍກໍມາດ້ວຍ ອັນນີ້ກໍແມ່ເຖົ້າກັບຫຼານ. ຕອນນີ້ກໍສາວຈ້ອຍກໍມາຮອດເຮືອນແມ່ເປັນທີ່ຮຽບຮ້ອຍ. ມາສະບາຍດີແມ່ກ່ອນ ສະບາຍດີກ່ອນ. ທຸຈ້າແມ່ ທຸຈ້າ ທຸຈ້າ ສະບາຍດີ. ເອີ ແມ່ເອີຍ ສາທຸງາມໆ ລູກ ທຸງາມ ໆ ທຸຈ້າ ເອີ. ພີ່ນ້ອງ ຕອນນີ້ສາວຈ້ອຍກໍມາຮອດເຮືອນແມ່ນະພີ່ນ້ອງເນາະ ເນື່ອງຈາກວ່າສາວຈ້ອຍນະພີ່ນ້ອງກໍມາປຶກສາກັບນ້ອງວ່າແມ່ 100 ວັນພັນປີພີ່ນ້ອງ ອາຍຸເພິ່ນກໍສ່ຳນີ້ແລ້ວເນາະ ແຕ່ວ່າເພິ່ນຍັງບໍ່ເຄີຍໄປບຸນ ຍັງບໍ່ເຄີຍໄປບຸນໄຫຼເຮືອໄຟນະພີ່ນ້ອງ. ກໍມື້ນີ້ແຫຼະ ສາວຈ້ອຍກໍມາຖາມນ້ອງສາວເນາະພີ່ນ້ອງ ວ່ານ້ອງສາວເພິ່ນມີເງິນເທົ່າໃດນະພີ່ນ້ອງ. ສະບາຍດີອີກຄັ້ງ. ສະບາຍດີ. ນ້ອງລິສານະພີ່ນ້ອງ ສະບາຍດີນ້ອງລິສາ. ທຸຈ້າແມ່ ເປັນເດັກດີໄໝລູກ? ເປັນເດັກດີ. ພີ່ນ້ອງ ແລ້ວເຮັດຈັ່ງໃດເນາະພີ່ນ້ອງ ເພາະວ່າສາວຈ້ອຍກໍມາຖາມນ້ອງເນາະພີ່ນ້ອງວ່າ ເຮັດຈັ່ງໃດເຮົາຈຶ່ງໄດ້ເງິນ ແລ້ວກໍຊິພາແມ່ໄປທ່ຽວ. ເຮັດຈັ່ງໃດມັນບໍ່ມີເງິນເນາະ ມາຕິດບ່ອນບໍ່ມີເງິນນີ້ລະ ຊິໄປໃສກັນເນາະ. ຊ່ວງນີ້ກໍບໍ່ໄດ້ຫາຫຍັງເລີຍ ບໍ່ໄດ້ມີ ບໍ່ໄດ້ຄ້າຂາຍຫຍັງເລີຍ. ຄ້າຂາຍກໍບໍ່ຢາກດີປານໃດແລ້ວເນາະ ຖະໜົນຫົນທາງມັນເພພັງ ມັນຝຸ່ນ ມັນຂາຍບໍ່ຢາກອອກແລ້ວພີ່ນ້ອງເອີຍ. ເຮົາໄປນັ່ງຂາຍຢູ່ສາລາເນາະ ກໍບໍ່ມີລົດຈອດພີ່ນ້ອງເອີຍ. ກໍບໍ່ຢາກຈອດແລ້ວດຽວນີ້ນະ ລົດກໍບໍ່ຢາກຈອດ ແລ້ວກໍຖະໜົນຫົນທາງທ່ຽວໄປທ່ຽວມາກໍລຳບາກ ແລະການທີ່ເຮົາຊິມາຂາຍຂອງຢູ່ສາລານີ້ພີ່ນ້ອງ ກໍຫຼາຍໆຄລິບທີ່ເພິ່ນຖ່າຍຕະຫຼາດຊົນນະບົດຢູ່ບ້ານນາດີນະພີ່ນ້ອງ ເພິ່ນແຕ່ລະເທື່ອເພິ່ນກໍນັ່ງຂາຍຢູ່ນັ້ນແຫຼະ ແລ້ວມັນຂາຍບໍ່ໄດ້ນະພີ່ນ້ອງ. ແລ້ວກໍສອງເອື້ອຍນ້ອງກໍມາປຶກສາກັນວ່າ ບໍ່ຮູ້ວ່າຊິເຮັດອີ່ຫຍັງ ແລ້ວກໍຊິເອົາເງິນມາແຕ່ໃສເນາະ. ແຕ່ວ່າສາວຈ້ອຍນະພີ່ນ້ອງກໍສັນຍາກັບແມ່ເພິ່ນແລ້ວວ່າ ຈະພາແມ່ເພິ່ນໄປບຸນຊ່ວງເຮືອ ຫຼືວ່າບຸນໄຫຼເຮືອໄຟອອກພັນສາລະພີ່ນ້ອງເອີຍ. ແຕ່ອັນນີ້ກໍຢູ່ກັບນ້ອງສາວ ອັນນີ້ກໍເປັນເມຍເຂີຍນາດີເນາະພີ່ນ້ອງເນາະ. ອັນນີ້ກໍນ້ອງລິສາພີ່ນ້ອງ ເພິ່ນກຳລັງຊົນເລີຍ ເພິ່ນກຳລັງຊົນເລີຍເນາະພີ່ນ້ອງ ແອບແຫ່ແລ້ວກໍໄຫ້ພີ່ນ້ອງ. ອັນນີ້ກໍແມ່ສາວຈ້ອຍພີ່ນ້ອງ ເປັນຕາອີ່ຕົນແທ້ແມ່ເດ້ ເປັນຕາອີ່ຕົນ. ຢາກໄປແຮງບໍ່ແມ່? ຢາກໄປແຮງ ບໍ່ມີເງິນ. ຢາກໄປຫັ້ນ ບໍ່ໄດ້ແມ່ນວ່າຢາກໄປຢູ່ທ່າແຂກເຮົາເດ້ພີ່ນ້ອງ ຢາກໄປໄທ ນະຄອນພະນົມພີ່ນ້ອງ. ບໍ່ເຄີຍເຫັນ ຢາກໄປເບິ່ງ. ເອີ ບໍ່ເຄີຍເຫັນ ແມ່ຫັ້ນເພິ່ນຢາກໄປພີ່ນ້ອງເອີຍ. ຈ້າ ຝາກເປັນກຳລັງໃຈໃຫ້ສາວຈ້ອຍນະພີ່ນ້ອງ ກະວ່າ EP ຕໍ່ໄປ ສາວຈ້ອຍຊິພາແມ່ໄປງານບຸນ ຊິໄດ້ບໍ່ພີ່ນ້ອງ? ແມ່ຄວາມໝາຍວ່າ ຊິໄດ້ໄປບໍ່ຫັ້ນນະ ຊິໄດ້ໄປບໍ່ ກໍລໍຕິດຕາມເບິ່ງເນາະພີ່ນ້ອງເນາະ ກໍລໍຕິດຕາມເບິ່ງ. ສາວຈ້ອຍກໍອຸກໃຈນະພີ່ນ້ອງ ອຸກໃຈຍ້ອນວ່າ ດູແລແມ່ຄົນດຽວບໍ່ໄດ້ພີ່ນ້ອງ ກໍເບິ່ງແຍງແມ່ຄົນດຽວບໍ່ໄດ້ ແຕ່ກໍສາວຈ້ອຍກໍຈະພະຍາຍາມ ແລະກໍຈະພາແມ່ໄປໃຫ້ໄດ້ນະພີ່ນ້ອງເນາະ. ກະ FC ຢູ່ນະຄອນພະນົມ ຖ້າວ່າເຫັນສາວຈ້ອຍກັບແມ່ກໍທັກທາຍໄດ້ເນາະ. ມາພີ່ນ້ອງ EP ນີ້ສາວຈ້ອຍກໍຊິຂໍຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ສະຫວັດດີຈ້າ ບາຍບາຍ. ບາຍບາຍໜຶ່ງ ບາຍບາຍ ບາຍບາຍ. ບາຍບາຍນີ້.